ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ຕອນນີ້ບ່າວນຶກມາຫຼິ້ນບຸນສົງການຢູ່ບ້ານຫ້ວຍເລື່ອຍ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວ ພີ່ນ້ອງເນາະ. ແຕ່ວ່າໃນຂະນະນີ້ ຕອນນີ້ກໍຄືບ່າວນຶກຈະກິນເຂົ້າເພີ່ມພະລັງກ່ອນພີ່ນ້ອງເນາະ ເພີ່ມພະລັງກ່ອນ. ບັດນັ້ນບ່າວນຶກຈະພາທຸກຄົນໄປເບິ່ງບັນຍາກາດການຫຼິ້ນບຸນສົງການຢູ່ໃນໝູ່ບ້ານ ຢູ່ໃນຊົນນະບົດລາວເໜືອພີ່ນ້ອງເນາະ. ຕອນນີ້ບ່າວນຶກຈະກິນເຂົ້າກັບອາຍາ ພີ່ຍາເນາະ. ສະບາຍດີອາຍາ. ສະບາຍດີເນາະ ສະບາຍດີທຸກຄົນເນາະ. ມາກິນເຂົ້ານຳກັນເດີ. ໂດຍ ມາກິນເຂົ້າໜຽວພີ່ນ້ອງເນາະ ແຊບໆ ເຂົ້າໜຽວແຊບໆ ວ່າຊັ້ນ ເຂົ້າໜຽວບ້ານເຮົາເນາະ ແລ້ວກໍມີອັນໜໍ່ໄມ້ເນາະ. ມີໜໍ່ໄມ້ ເອີ້ນຫຍັງ ໜໍ່ທົ່ງ ໜໍ່ອັດ ຄັນຊິເວົ້າຄວາມເຮົາວ່າໜໍ່ອັດເນາະ ຊິວ່າໜໍ່ທົ່ງກໍແມ່ນ. ແລ້ວກໍມີຂະແໜບປາ ປາຄໍ ປາຄໍເນາະ ຄັນຊິວ່າພີ່ນ້ອງເນາະ ເຫັນບໍ່? ປາຊ່ອນ ປາຊ່ອນ ແມ່ນ ປາຊ່ອນ ປາກັ້ງເນາະ. ສະບາຍດີປີໃໝ່ໝົດສູ່ຄູ່ສູ່ຄົນເດີເນາະ ຢູ່ດີມີແຮງ. ເຈົ້າ ສະບາຍດີ ສະບາຍດີ ສະບາຍດີຜູ້ບ່າວເດີ ສະບາຍດີ ສະບາຍດີ ສະບາຍດີເນາະ ສະບາຍດີ. ເອີ ເບຍລາວພີ່ນ້ອງ ເບຍ ເບຍຂອງຄົນຈິງໃຈ ກິນຍາມໃດນອກໃຈ ບໍ່ໄດ້ ນອກໃຈພີ່ນ້ອງເນາະ ບໍ່ໄດ້ນອກໃຈ ແຕ່ວ່າກໍເມົາແລ້ວກໍ ເປັນກັນເອງເລີຍພີ່ນ້ອງເນາະ. ແລ້ວກໍອັນນີ້ຈະເປັນຂອງແກ້ມພີ່ນ້ອງ ຈະມີຂະໜົມ ແລ້ວກໍມີສົ້ມມະມ່ວງເນາະ ແລ້ວກໍມີແຈ່ວແຊບໆເນາະ ແຈ່ວມາແລ້ວ ນ້ຳຈິ້ມຊີຟູດ. ບໍ່ແມ່ນຊີຟູດ ຊີຟູດ ອັນນີ້ຊີຟູດນະ. ໂອ້ຍ ນີ້ນະ ຟູດຊີ ອັນນີ້ ເນາະ. ມື້ນີ້ກໍແດດອອກແຕ່ເຊົ້າພີ່ນ້ອງ ແຕ່ເຊົ້າຮອດແລງເລີຍເນາະ. ຫຼິ້ນນ້ຳກໍຄືຊິຄັກ ຄືຊິເຢັນດີເນາະ. ເອົາ ກິນ ມາ ກິນ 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 ມາ ເອົາ ກິນ ປອງຊາມັນ ປອງຊາ ປອງຊາ ປອງຊາເດີ ປອງຊາກໍຄືກິນເຂົ້າພີ່ນ້ອງເນາະ ພາສາໄປ ຫຼືວ່າພາສາລວກ ເອີ້ນຊົນເຜົ່າລວກກໍໄດ້ ຊົນເຜົ່າໄປກໍໄດ້ພີ່ນ້ອງເນາະ. ເພາະວ່າຢູ່ບ້ານເຮົານີ້ 100% ຈະເປັນຄົນຊົນເຜົ່າໄປ ຊົນເຜົ່າໄປ ຫຼືວ່າລວກກໍໄດ້ພີ່ນ້ອງເນາະ. ລວກນີ້ຢູ່ຈັງຫວັດນ່ານຂອງປະເທດໄທກໍມີພີ່ນ້ອງເນາະ. ມີຊະບໍ່? ມີ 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 ຈັງຫວັດນ່ານ ຢາກ ມີ ມີ ຢາກ ຄົນປະຫວັດ ແຕ່ວ່າລວກ ມີ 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 ດຽວຊິໃຫ້ເບິ່ງເນາະ ຢູ່ຈັງຫວັດນ່ານຂອງປະເທດໄທ. ເຮົາໄປທາງນີ້ເລີຍ ທາງແບບເມືອງເງິນບໍ ເມືອງໄຊສະຖານ ເມືອງໄຊສະຖານ ໄຊສະຖານ ອັນນັ້ນແຫຼະ ໄປຫັ້ນກໍຮອດອັນຈັງຫວັດນ່ານ ປະເທດໄທ. ແມ່ ປອງຊາ ແມ່ ປະ ຖ່າຍຄລິບ ເວົ້າພາສາທ້ອງຖິ່ນພີ່ນ້ອງ ພາສາໄປເນາະ. ມາເດີພີ່ນ້ອງເນາະ ດຽວບ່າວນຶກຈະຂໍອະນຸຍາດກິນເຂົ້າກ່ອນ ແລ້ວບັດນັ້ນບ່າວນຶກຈະພາທຸກຄົນໄປເບິ່ງບັນຍາກາດການຫຼິ້ນສົງການ ດຽວຊິພາໄປຫຼິ້ນ ບ້ານຂອງອາຍາເນາະ. ໂອເຄ ມາກິນເຂົ້າບັດນີ້. ນ້ອງປອກ ສະບາຍດີ. ສາວປອກ ໄດ້ມື້ໜຶ່ງມາຄື ດຽວປອກ ປອກ ຫຼິ້ນນ້ຳໃຫ້ອ້າຍເບິ່ງມື້ໜຶ່ງດູ. ໄຕ່ປອກມາຄືລອຍປູງວ່າຈັ່ງນີ້. ຮະ? ໄຕ່ປອກຈັ່ງນັ້ນຄືລອຍປູງອະ. ມັນລອຍປູງ ມັນແມ່ນລະ ລະຫັ້ນນັ້ນແມ່ນເດີ ຕາເຈົ້າ ນ້ອຍປອກ ລະ ນ້ອງອຸ່ນຄືເກົ່າພີ່ນ້ອງເນາະ. ສະບາຍດີນ້ອງອຸ່ນ. ສະບາຍດີ ສະບາຍດີ ສະບາຍດີນ້ອງອຸ່ນ ຄົນງາມຄືເກົ່າພີ່ນ້ອງເນາະ. ຊິໃຫ້ນ້ອງປອກກັບນ້ອງອຸ່ນພາເຮົາຫຼິ້ນບຸນສົງການກ່ອນ. ດຽວເຮົາໄປຫຼິ້ນນ້ຳຢູ່ພຸ້ນເນາະ ນ້ຳກອກຫັ້ນນະ ໄດ້ບໍ່? ມື້ນີ້ ອຸ່ນ ມື້ນີ້ແມ່ນເພິ່ນບໍ່ຫຼິ້ນນ້ຳເນາະ ມີແຕ່ມື້ວານນີ້ແມ່ນບໍ່? ມື້ວານນີ້ກໍຫຼິ້ນ ບໍ່ ແບບບໍ່ຫຼິ້ນຢູ່ໃນຫົນທາງນີ້ນະ ຢູ່ໃນທາງນີ້ນະ ບໍ່ເຫັນເຂົາຫົດ ເຂົາຫຼິ້ນແຕ່ຢູ່ເຮືອນ ຫຼິ້ນຢູ່ເຮືອນເນາະ. ມື້ນີ້ເຂົາຫຼິ້ນຢູ່ໃນເຮືອນພີ່ນ້ອງເນາະ. ໃສ່ເຮືອນນ້ອງປອກ ຫັ້ນ ນີ້ບໍ່? ດຽວເຮົາຊິໄປຂໍອັນໝາກມ່ວງນ້ອງປອກ. ປອກຂໍໝາກມ່ວງແລ້ວລະ. ມາ ໄປຂໍໝາກມ່ວງ. ເປັນຫຍັງນີ້? ນີ້ອ້າຍກໍເຂົ້າກ້ອງນີ້ນະ ລະ ປອກ ນີ້ອ້າຍກໍເຂົ້ານີ້ກ້ອງນີ້ນະ. ເມົາແຮງແລ້ວຕິ ກຳລັງເມົາຫັ້ນເນາະ. ປອກ ປອກ ເບິ່ງໜ້າໄດ້ວະ ໄອ້ຂໍໝາກມ່ວງໜ້ອຍໜຶ່ງເດ້. ແນ່ ອ້າຍຂໍໝາກມ່ວງໜ້ອຍໜຶ່ງ. ຮະ? ພີ່ນ້ອງ ເບິ່ງສາວປອກໄປພຸ້ນ. ຮະ? ສາວປອກໄປຫາແມ່ວ່າຊັ້ນ ຖາມຂໍໝາກມ່ວງນຳແມ່ກ່ອນເນາະ. ມີແຕ່ FC ເຖິງວ່າເຮົາບໍ່ມີນ້ອງປອກ ເຮົາກໍມີນ້ອງອຸ່ນວ່າຊັ້ນ. ໃຫ້ນ້ອງ ຈັກໜ້ອຍຄັນປອກເອົາໝາກມ່ວງໃຫ້ເຮົາກິນ ໃຫ້ອັນ ແມ່ນຈຽງເດັດຈຽງແປ້ນເດີ. ໃຫ້ນ້ອງອຸ່ນຂຶ້ນ ຂຶ້ນໄດ້ບໍ່? ບໍ່ໄດ້ແລ້ວ ເມົາແລ້ວ. ຂຶ້ນກົກໝາກມ່ວງພີ່ນ້ອງເນາະ. ໃຫ້ນ້ອງອຸ່ນເຮັດນ້ຳຈິ້ມແຊບໆ ພີ່ນ້ອງເນາະ. ນ້ອງອຸ່ນຂຶ້ນ ເຮືອນນ້ອງອຸ່ນເປັນຜູ້ປັບປຸງແຫຼະ. ເຮືອນນ້ອງອຸ່ນຢູ່ ທີ່ເປັນ ເຕົ້າພຸ້ນພີ່ນ້ອງເນາະ. ເມື່ອກີ້ເຂົາມາຊື້ເຄື່ອງບໍ່? ເຂົາຊື້ຫຍັງ? ແມ່ນ ເຂົາມາຊື້ເຫຼົ້າ. ຊື້ເຫຼົ້າ ຊື້ນ້ຳປັ່ນແດ່ ນ້ຳປັ່ນ ປັ່ນ ນ້ຳປັ່ນ. ຍາມນີ້ບໍ່ມີເຫຼົ້າ ບໍ່ມີເຫຼົ້າ ເຫຼົ້າອັນນີ້ກໍຍັດຕາວ ຈະກິນຢູ່ນີ້. ບໍ່ມີ. ຄັນມີຍາມນີ້ຄືຊິຄັກຂະໜາດ. ບໍ່ມີເຫຼົ້າ ມີບຸນນີ້ນະ ບຸນສົງການ ເອົາມາກິນເລີຍ. ຈະວ່າອະໄລກໍເອີຍ ອັນນີ້ຊຸມໄດ້ກຽງນັ້ນ. ເອັງເງິນຈະອອນໄວ້ໃຫ້ ແຕ່ນ້ອງອຸ່ນວ່າເມົາ ເມົາແລ້ວພີ່ນ້ອງເນາະ ແຕ່ວ່າເບິ່ງນ້ອງອຸ່ນນີ້ຄືແບບບໍ່ໄດ້ກິນເຫຼົ້າກິນເບຍຈັກຈອກເລີຍ. ເບິ່ງນັ້ນແບບເປັນໜ້າສົດໃສແບບທຳມະດາເລີຍ ບໍ່ໜ້າແດງ ບໍ່ ຕາບໍ່ແດງ ໜ້າບໍ່ແດງພີ່ນ້ອງເນາະ. ສະຕິ ນ້ອງອຸ່ນແບບມີສະຕິດີເນາະ ເຫັນບໍ່? ຍິ້ມງາມ. ໄອ້ ລະອີປອກ ບອກສະປອກ ປອກນະ. ອັງກະນັ້ນເບີ. ນ້ອງອຸ່ນກຳລັງເວົ້າພາສາໄປພີ່ນ້ອງເນາະ. ຕອບອັນເຂົາຢູ່ພຸ້ນເນາະ. ຈັ່ງໃດເຮົາໄປຫຼິ້ນນ້ຳເນາະ. ຕ້ອງຫຼິ້ນ ຫຼິ້ນນ້ຳສົງການນຳກັນ. ເອີ້ມພະນາໜ້ອຍ. ອອດເລີຍ ໄອ້ພະນາເລີອະໄລເດ້. ເອີ້ມພະນາ ແລະ ເອີເດ້ ແລະ ແລະ ໄອ້ເອີເດ້ ໄອ້ເອີນະ ແລະ ໄອ້ເອີເດ້ ຖື ອຸ້ຍ ລຸງຈັບໄມ້ມາແລ້ວບັດນີ້. ໄມ້ແຊ່ໃສ່ນ້ອງປອກ. ດົງນາງໄອ້ມ່ວນເນາະ ດົງນາງແລງ ດົງນາງແລງໄອ້ມ່ວນ. ຄັນປະມານຫ້າຫົກໜ່ອງ ອອກກໍອອກເປັນປົກກະຕິງົວນີ້ ມັນອອກກໍເລີຍລົບ. ອອກແລ້ວ ເອັງກໍຊິອອກແລ້ວງານນີ້. ເບົານຶກກະກິນເຫຼົ້າກິນເບຍ ອັງຊີນັ້ນພີ່ນ້ອງ ເດີ ເດີ ຈອກສອງຈອກແລ້ວພີ່ນ້ອງເນາະ. ກໍຊຶມໆເນາະ ບອກກັບເລີຍນະ ເປັນການກິນຕ້ອນຮັບບຸນສົງການນັ້ນເອງພີ່ນ້ອງເນາະ. ນ້ອງອຸ່ນກໍເມົາແຮງແລ້ວ. ອຸ່ນ ຮ້ອງເພງແມ່. ຮ້ອງເພງ ຮ້ອງເພງມາ. ຮ້ອງແຮງ ຮ້ອງແຮງ. ເອ ໄອ້ມີເພງຫັ້ນນະເຈົ້າ. ໃຫ້ກໍຊິກໍວ່າຮ້ອງເພງນະ ມາຊິນີ້. ເອົາ ເຂົ້າໄປ ເຂົາໜີປະເຮົາໝົດພີ່ນ້ອງເນາະ ມີແຕ່ເຮົາຢູ່ສອງຄົນນີ້ເນາະ ລົມກັນຢູ່ນີ້ແຫຼະເນາະ. ຈັກໜ້ອຍເຂົາບໍ່ໃຫ້ເຮົາກິນໝາກມ່ວງ ເຮົາລັກເອົາເນາະ ຄຸນ. ລັກເອົາເລີຍ ຂໍບໍ່ໄດ້ກໍລັກເອົາເລີຍນະ. ຢູ່ຫັ້ນມີຢູ່ແມ່ ບໍ່ຫຼາຍ. ຢູ່ໃສ? ໂອ້ ມັນຄືອັນໝາກ ມັນຄືໝາກມ່ວງອັນ ປິດແລ້ວເດ້ ມັນມືດເລີຍ ປິດແລ້ວເດ້. ປອກ ປອກ ນີ້ປິດເລີຍ. ໝາກມ່ວງ ເຮີ້ຍ ອັນນີ້ມັນຈົນຫຼົ່ນໝົດແລ້ວພີ່ນ້ອງ. ປາໂທ້ ທັງນ້ຳ ຢູ່ເທິງກົກໄມ້. ເຮົາກະຫຼິ້ນຢູ່ໃນເຮືອນພີ່ນ້ອງເນາະ ຫຼິ້ນຢູ່ໃນເຮືອນ ຢູ່ພຸ້ນ ແຕ່ພຸ້ນຢູ່ພີ້. ເມື່ອວານນີ້ເຂົາຈຶ່ງຫຼິ້ນຢູ່ຕາມເດີ່ນ ຢູ່ຕາມທາງພີ່ນ້ອງເນາະ ເຂົານຳກັນເມື່ອວານນີ້ ແຕ່ວ່າມື້ນີ້ເພິ່ນຫຼິ້ນຢູ່ໃນເຮືອນ. ກິນນ້ຳກະຄັກຢູ່ ຢູ່ບ້ານ ບ້ານນ້ຳອຸ່ນ ບ້ານຫ້ວຍເລີຍ. ເມືອງໄຊຍະ ລາວເໜືອ. ອາຊີກັນປົກ ບໍ່ແມ່ນນ້ຳອຸ່ນອົກຫັກນະ. ບໍ່ອົກຫັກ. ມື້ນີ້ບໍ່ໄດ້ ບໍ່ກ້າໄປເບິ່ງເຂົາຫຼິ້ນຢູ່ໃນເຮືອນພີ່ນ້ອງ ຢ້ານເຂົາເຈົ້າໃຫ້ເຮົາກິນເຫຼົ້າຫັ້ນນະ ແບບຢ້ານເມົາກ່ອນນະ. ມີແຕ່ໃຫ້ທຸກຄົນມາເບິ່ງສາວອຸ່ນ ສາວງາມປະຈຳໝູ່ບ້ານເນາະ ນ້ອງອຸ່ນ. ນ້ອງອຸ່ນງາມປະຈຳໝູ່ບ້ານເດ້ເນາະ. ນ້ອງປອກໄປພຸ້ນແລ້ວພີ່ນ້ອງເນາະ ນ້ອງປອກກໍເມົາພໍສົມຄວນ. ໄປຫຼິ້ນນຳໄປ. ກິນນ້ຳຊະ ເອົາ ກູໄປຕັກນ້ຳມາ ເອົາ. ໄປ ໄປຕັກເອົາ. ອຸ້ຍ ຮ້ອນແທ້ເລີຍ. ເຈົ້າຂອງເຮືອນບໍ່ມາ. ຫຼິ້ນນ້ຳ ມາລົມຜູ້ສາວມື້ບຸນສົງການ. ປອກ. ນີ້ພາກໄປໄດ້ເອີຍ. ໂອ້ຍ. ຄຸໜ້ອຍ ຢາກກິນຫົວໄກ່ເດ້ເນາະ. ຕົ້ມນ້ຳລະລະ. ຣີວິວອັນນີ້. ເມົາແລ້ວບໍ່ລະ? ມ່ວນບໍ່ຫຼິ້ນຢູ່ນີ້? ເຂົາຫຼິ້ນນ້ຳນີ້ເນາະ. ອໍ ສາວນ້ອຍເດ້. ອັນນີ້ກໍຜູ້ສາວນ້ອຍຫຼືຜູ້ບ່າວ? ຜູ້ຊາຍ. ຜູ້ບ່າວເນາະ. ຜູ້ບ່າວຫ້ວຍເລີຍ. ອ້າວ. ຢ້ານຕິ? ອຸ້ຍ ອຸ້ຍ ນ້ອງລິນ. ອຳພາເຍົາ ອຳພາເຍົາ. ເອົາຫຍັງລະ? ນ້ຳອຸ່ນຊິເຮັດຫຍັງ? ເອົາດອກໄມ້. ໄປແມ່ນຫົວໃຈຜູ້ບ່າວບໍ່? ດອກຈຳປາລາວ ເປັນດອກໄມ້ປະຈຳຊາດລາວ. ອາຍາກໍເມົາແຮງແລ້ວບຸ ພຸ້ນ ອາຍາ ນະ ອາຍາໄປພຸ້ນລະ ເມົາແຮງ ແຕ່ວ່າສູ້ຊົນແຮງ. ຢາກຫຼິ້ນ ໄປ ໄປຫຼິ້ນນ້ຳກ່ອນໄປ. ສາວປອກກຳລັງໄປຕັກນ້ຳ. ບໍ່ ເຮົາໄປຮອດກັນຢູ່ພຸ້ນນະ. ໄດ້ເນາະ. ຊຸບເປີ. ນ້ຳອຸ່ນ ໄປ. ບໍ່ ເຮົາບໍ່ຫຼິ້ນຢູ່ຫັ້ນ ບໍ່ ໄປເຂົາດ່າ. ເຂົາດ່າ ເຂົາດ່າ. ບໍ່ ເຮົາເອົາມານີ້ ເຮົາມາຫົດກັນຢູ່ພີ້. ໂທຫາຜູ້ສາວໄໝ? ຜູ້ສາວໃສ? ສາວໃຫ້ເຂົາເຕັ້ນຢູ່ນີ້ເບິດໜຶ່ງນະ. ມາເບິ່ງບັນຍາກາດການຫຼິ້ນບຸນສົງການ ການຫົດນ້ຳໃນຊ່ວງບຸນສົງການ. ເອົາມາເລີຍ ຢູ່ບ້ານເຮົານີ້ນະ. ເພິ່ນພາລວງມາເລີຍ ເລີຍແຫຼະ. ພາລວງ. ຮະ? ເລີຍວ່າ ເຮົາມັງບໍ່ລົບໄດ້ ມັນລົບ. ມັງມີປອກນະວ່າ. ນ້ອງອຸ່ນວ່າຊິພາເຮົາໄປເບິ່ງຜູ້ສາວຢູ່ໃນເຮືອນນ້ອງລິແມ່ນບໍ່? ບໍ່ແມ່ນ ນ້ອງ ນ້ອງວາດ. ນ້ອງວາດຫວາ? ອໍ ວາດມາບໍ່? ວາດເອົາ. ອໍ. ຜູ້ບ່າວເຮັດຫຍັງ? ອອກປຸ້ຍ. ອອກປຸ້ຍ ກິນເຫຼົ້າ. ສະບາຍດີລະ? ສະບາຍດີ ຜູ້ບ່າວ. ເມົາແລ້ວບໍ່? ເມົາແລ້ວ. ຫົດຢູ່ນີ້ເລີຍລະ ຫົດຢູ່ນີ້ເລີຍ. ເບິ່ງທາງບໍ່ຮູ້ແລ້ວ ເບິ່ງທາງຊິໄປ. ນ້ອງປອກເຂີນຢູ່ພີ່ນ້ອງເນາະ. ດອກຈຳປາຊິ ອຶດນ້ຳໃສ່ເຮືອມີເດ້. ບໍ່ມີ ບໍ່ໄດ້ໄປຊື້. ແຕ່ໄອ້ນຶກ ໄອ້ສະບູກໍບໍ່ ຜູ້ກໍມາບາດ. ຄັນໄອ້ອຶດອັນນັ້ນ ສີນັ້ນ ຄຣີມສີນັ້ນ ຄຣີມອາບນ້ຳ. ໃສ່ນີ້ ໃສ່ນີ້ໂຈະ. ດອກຈຳປາ. ໃສ່ນີ້ບໍ່ທ່ຽວ. ໃສ່ນີ້ເລີຍ. ທ່ຽວ. ເຮົາຕ້ອງເອົາດອກຈຳປາໃສ່ນ້ຳນີ້ໃຫ້ມັນເປັນ ໃຫ້ມັນເປັນຫຍັງເກາະ? ຮະ? ເພື່ອຫຍັງ? ໃຫ້ມັນຫອມ. ໃຫ້ມັນຫອມເນາະ. ຕາມຮີດຄອງລາວ. ແມ່ນຫຍັງລິນ? ໃຫ້ຢືມໃສ່ຊາກແດ່. ອ້າວ ໃສ່ ໃຫ້ຢືມໃສ່ຊາກແດ່. ໃສ່ຊາກຫຍັງ? ໄອໂຟນ ແອນດຣອຍນະ. ຢືມແດ່ ຢືມໃສ່ຊາກແດ່. ເຈ້ໃສ່ຂາ ນ້ອງປອກ ອ້າຍເອີ້ນຊື່ຜິດຕະຫຼອດ ລິນລິລິ ລິນລິນລິລິຢູ່. ນ້ອງປອກ. ໄປ ເຂົ້າໄປນະ ເຂົ້າໄປນະເຮືອນ ຄືກັນ. ມາ ມານີ້ ຫົດນ້ຳ. ມື້ຊິຫຼິ້ນລະຮີບຫຼິ້ນ ມື້ວັນຈັນໄປໂຮງຮຽນແລ້ວ. ອຸ້ຍ ເຂົາເປີດເພງຢູ່ພຸ້ນພີ່ນ້ອງເນາະ ມັນຈະມີລິຂະສິດພີ່ນ້ອງເນາະ. ມີສະຕິ. ຄວາມເຈັບໃດຂອງໃຜຢ່າມີເດີ. ປີເກົ່າໄປ ປີໃໝ່ກັບມາຄືນນີ້ເດີ. ພຸ້ນນະ ພຸ້ນນະ. ໂອ້ ເຮືອນ ເຈົ້າຂອງເຮືອນ. ຈັບ ແໝ ເຈົ້າຂອງເຮືອນເນາະ ອະນຸຍາດເດີ. ປີໃໝ່ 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 ປີໃໝ່ມາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີຫັ້ນແຫຼະພີ່ນ້ອງເນາະ. ລ້າງສິ່ງເປື້ອນເປື້ອນ ກະນົດນ້ຳ ກະຢ້ານນະ. ນັ້ນລະ. ເຮີ້ຍ ມັນໃຫ້ຈຸບໜ້າເດ້ ຈຸບໜ້າເຈົ້າເດ້. ຈຸບໜ້າເດ້. ມີຂອງເລີຍ ນັ່ງບໍ່ມີລະຂອງ. ຫົດເຂົ້າໄປ ນ້ອງປອກ. ເຢັນໆ ເຢັນດີເດີ ນ້ອງປອກ ຍິ້ມຈັກໜ່ອຍເດີ. ອ້າຍນຶກຊິກັບແລ້ວເດີ. ນ້ອງປອກ ມານີ້ກ່ອນ ອ້າຍຊິກັບແລ້ວ ມາ ມານີ້ກ່ອນ ປອກ. ຢູ່ດີມີແຮງເດີ ປີໃໝ່ເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຮຽນເກັ່ງໆ ເສັງໃຫ້ໄດ້ທີໜຶ່ງເດີ. ຜູ້ບ່າວຫຼິ້ນຢູ່ໃສນະ? ຜູ້ບ່າວຫຼິ້ນຢູ່ໃສ? ຫຼິ້ນຢູ່ບ້ານນັ້ນແຫຼະ. ຢູ່ເທິງນີ້ບໍ່? ຜູ້ສາວຫຼາຍຢູ່ເທິງນີ້. ໄປ. ຮະ? ໄປໂອ. ດຽວ ໃສ່ສັກ ອ້າຍຊິກັບແລ້ວໃດເນາະ. ມານີ້ກ່ອນ ປອກ. ອ້າວ ສະຕິເບີເນາະ ໄລ່ລະ ໄລ່ຄົນບ້າ. ຍິ້ມເບິ່ງໜຶ່ງກ່ອນ. ປິດຄລິບອ້າຍເດ້. ຄັນມີໃບ 500 ຈ້າງໄປ. ວ່າແນວໃດ? ປິດຄລິບອ້າຍເດ້ ປິດຄລິບອ້າຍເດ້. ໄອ້ມີແຕ່ໃບພັນ ມີແຕ່ໃບ 500 ຈ້າງໄປເລີຍ. ບໍ່ຮູ້ເວົ້າຊ້ຳ. ແຕກໝົດ. ດຽວ ບ່າວນຶກກະຊິກັບແລ້ວພີ່ນ້ອງເນາະ. ຕອນນີ້ແມ່ນ ບໍ່ແມ່ນຢູ່ບ້ານຂອງບ່າວນຶກເດີ. ຕອນນີ້ແມ່ນບ່າວນຶກຢູ່ບ້ານຫ້ວຍເລື່ອຍ ບ້ານຂອງນ້ອງອຸ່ນ ນ້ອງປອກເນາະ ປອກຄົນງາມ. ປອກ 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 ມີຜູ້ບ່າວແລ້ວບໍ່? ຢ່າ ໂສດທັງສອງເລີຍນີ້ແມ່ນບໍ່? ໂດຍ ນ້ອງອຸ່ນ ນ້ອງປອກ ໂສດທັງສອງເດີພີ່ນ້ອງເດີ. ຝາກກົດໄລກົດຕິດຕາມແດ່ເດີ. ໂອເຄເນາະ. ດຽວເຮົາກໍຊິ ໃບແສນອຶດເວີຍ ອຶດແຕ່ໃບ 500 ລານ້ອງປອກກັບນ້ອງອຸ່ນກັນເນາະ. ບ່າວນຶກກໍຊິກັບກ່ອນພີ່ນ້ອງ ເພາະວ່າຕອນນີ້ກໍຕາເວັນໃກ້ຊິຕົກດິນແລ້ວພີ່ນ້ອງເນາະ ຕາເວັນໃກ້ຊິລັບດິນແລ້ວ. ແລະຈັ່ງໄປ ໂອເຄເນາະ ບາຍບາຍ. ໂດຍ ບາຍບາຍ ບາຍບາຍ ຢູ່ດີມີແຮງເດີນ້ອງປອກ. ຕອນປິດຄລິບຈຶ່ງມາເນາະ ເຫັນໜ້ານ້ອງປອກກໍໄດ້. ເດີ ລົບກັນໜ້ອຍ. ບາຍບາຍ. ເດີນທາງປອດໄພ. ເດີນທາງຕະຫຼອດປອດໄພ. ໂອເຄ ແລ້ວ ບາຍບາຍ ຜູ້ບ່າວ. ໂອເຄເນາະພີ່ນ້ອງເນາະ ຕອນນີ້ກໍມີແສງແດດສ່ອງເຂົ້າມາແບບຄືຕອນສວຍຫັ້ນນະ. ແຕ່ວ່າຄວາມຈິງແລ້ວຕາເວັນກໍໃກ້ຊິຕົກດິນແລ້ວພີ່ນ້ອງເນາະ. ດຽວ ເຂົາຢູ່ເທິງພຸ້ນຕິ. ດຽວບ່າວນຶກຈະເດີນທາງກັບພີ່ນ້ອງເນາະ ເດີນທາງກັບບ້ານເນາະ. ກະມື້ນີ້ຜູ້ຄົນຢູ່ໃນໝູ່ບ້ານນີ້ເພິ່ນຫຼິ້ນສົງການຢູ່ໃນເຮືອນພີ່ນ້ອງເນາະ. ເຂົາເຈົ້າບໍ່ໄດ້ຫຼິ້ນນຳຢູ່ນອກ ຢູ່ຕາມອັນທາງແມ່ນຫຍັງຫັ້ນນະເນາະ. ບ່າວນຶກກໍບໍ່ກ້າໄປຖ່າຍຢູ່ໃນເຮືອນ ຢ້ານເຂົາເຈົ້າລາກເຮົາໄປກິນເຫຼົ້າແມ່ນຫຍັງຫັ້ນນະ. ຢ້ານເມົາກ່ອນ ແລ້ວຢ້ານອັນຖ່າຍຄລິບບໍ່ໄດ້ພີ່ນ້ອງເນາະ. ມື້ນີ້ບ່າວນຶກກໍກິນແຄ່ສອງຈອກຊື່ໆ ພີ່ນ້ອງເນາະ. ກະມ່ວນຢູ່ພີ່ນ້ອງມື້ນີ້ເນາະ. ແຕ່ກະບໍ່ໄດ້ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງແບບເຕັມໆ ພີ່ນ້ອງເນາະ. ຖ່າຍເປັນຊ່ວງເປັນຕອນໃຫ້ທຸກຄົນໄດ້ເບິ່ງເນາະ. ໂອເຄ ເອົາ ສຳລັບຄລິບນີ້ກໍບ່າວນຶກຂໍລາພໍ່ແມ່ພີ່ນ້ອງໝົດສູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກທຳຄລິບອີກຕໍ່ໆໄປເນາະ. ສະບາຍດີ.